ເນາະ. ພໍ່ລຸງຊິກັບປະໄດ້ໄດ໋ນີ້ ຢາກມານຳໂລດເຮີ້ຍ ມາ. ໂອ້ ບໍ່ໄດ້ຢ້ານຄົນເດີ ເພິ່ນຄິດວ່າແມ່ນ ເນາະ ແມ່ນເພິ່ນຄິດຮອດມັນດົນນະ. ໃຜ? ຖ້າວ່າຜູ້ຊາຍເອົານີ້ລາວຢູ່ ຖ້າວ່າມັນຜູ້ຍິງເອົາລາວບໍ່ໄດ້ຢູ່. ແຕ່ກ່ອນເພິ່ນກໍຕິດພໍ່ຢູ່ບໍ່? ໂດຍ. ໂອ້ ອັນນີ້ສີຮອບແລກເນາະ ສີຮອບແລກ. ໂອ້ ເປັນຈັ່ງໃດນ້ອງພອນ ງາມບໍ່ສີນີ້? ງາມ ເນາະ ເປັນສີທີ່ຊົງໂມເດີນເພິ່ນນິຍົມກັນໃຊ້ ໂດຍສະເພາະຝັ່ງໄທນີ້ຫຼາຍເລີຍພີ່ນ້ອງ ສີນີ້ເນາະ. ຖືວ່າສຸດຍອດ. ອັນນີ້ ນີ້ກະທາງບ່າວຕຽງເພິ່ນຊື້ມາໃຫ້ມື້ວານມື້ກ່ອນພີ່ນ້ອງເນາະ ເພິ່ນບອກວ່າບໍ່ມີສີ. ເພິ່ນປັ່ນປູນອອກ ມັນຕິດຂອບປະຕູ ຂອບປະຕູນີ້ເປັນສີຂາວເນາະ ອ້າຍຊ່າງເນາະ. ຕັດສີຂາວມັນຈະງາມ. ອໍ ໃບປະຕູນີ້ເນາະ ງາມອີ່ຫຼີໃບປະຕູນີ້ ຍ້ອມສີເຂົ້າໄປເນາະ ທາສີເຂົ້າໄປ. ນ້ອງພອນເນາະ ນ້ອງພອນບໍ່ ບອກອັນຢາກໄດ້ໄປຊີ້ບໍ່ ເອົາບໍ່? ບ່າວຕຽງ ບ່າວຕຽງບໍ່? ໂດຍ. ເພາະວ່າມັນໄວເນາະ ເຮັດເຮືອນຫຼັງນີ້ໄວ ກໍເລີຍບ່າວຕຽງວ່າໃສ່ສາຍາເລີຍພີ່ນ້ອງເອີຍ ເຮືອນເທວະດາວ່າຊັ້ນພີ່ນ້ອງເນາະ. ໂອ້ຍ ຢູ່ແລ້ວລ່ຳ ຢູ່ແລ້ວລວຍ ຢູ່ແລ້ວຄ້ຳຄູນເດີນ້ອງເດີເນາະ ຢູ່ແລ້ວຢູ່ດີມີແຮງ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເນາະ ນະລູກເນາະ. ໂດຍ. ໃຫຍ່ເປັນຄົນຮູ້ຜູ້ດີນະລູກເດີ. ໃສ່ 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 ແນມກ້ອງ ແນມກ້ອງ ເອັບ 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 ເອັບ. ໂອ້ຍ ຍັງບໍ່ອັນນັ້ນປານໃດມື້ນີ້ເນາະ ຍັງຮົກຍັງເຮື້ອຢູ່ຫຼັງບ້ານກະເນາະ. ມາຢືນຄຸນງານແຕ່ເຊົ້າເລີຍມື້ນີ້ພີ່ນ້ອງເອີຍ. ສະບາຍດີ. ຊັນເດເນາະ. ພໍ່ລຸງຊິກັບປະໄດ້ໄດ໋ນີ້ ຢາກມານຳໂລດເຮີ້ຍ ມາ. ໂອ້ ບໍ່ໄດ້ຢ້ານຄົນເດີ ເພິ່ນຄິດວ່າແມ່ນ ເນາະ ແມ່ນເພິ່ນຄິດຮອດມັນດົນນະ. ໃຜ? ຖ້າວ່າຜູ້ຊາຍເອົານີ້ລາວຢູ່ ຖ້າວ່າມັນຜູ້ຍິງເອົາລາວບໍ່ໄດ້ຢູ່. ແຕ່ກ່ອນເພິ່ນກໍຕິດພໍ່ຢູ່ບໍ່? ໂດຍ. ໂອ້ ຫຼາຍເນາະ ອັນເນາະ ຄັນເພິ່ນຮູ້ຄວາມກວ່ານີ້ແຮງຊິຄິດຮອດພໍ່ແທ້ນີ້ພີ່ນ້ອງເອີຍ. ອ່ະເນາະ ຈັ່ງໃດກະ ກັບມື້ພວກເຮົາລ່ຳລາກັບບ້ານນີ້ ນ້ອງອັນຊັນເດແຮງຊິນັ້ນແຫຼະ ນີ້ພີ່ນ້ອງເອີຍ. ໂຕ ໂອ້ ຫາກໍເຫັນໄດ້ນີ້ພີ່ນ້ອງເອີຍ ບໍ່ ເຮືອນເທວະດາ. ເຮືອນເພິ່ນສ້າງໃຫ້ເນາະ ເຮືອນເນລະມິດຈາກຜູ້ໃຈບຸນໃຈກຸສົນ ກໍເລີຍເຮັດເປັນຊື່ເພິ່ນຊະວ່າຊັ້ນຊະ. ໄປ ເພິ່ນກຳລັງທາສີພີ່ນ້ອງເອີຍ ໃນຕອນນີ້ເນາະ. ທີມຊ່າງເພິ່ນກຳລັງທາສີຕົວບ້ານ. ໂອ້ ສີຄວັນບຸຫຼີ່ສະຫວ່າງໆ ພີ່ນ້ອງເອີຍເນາະ. ໂອ້ ອັນນີ້ສີຮອບແລກເນາະ ສີຮອບແລກ. ໂອ້ ເປັນຈັ່ງໃດນ້ອງພອນ ງາມບໍ່ສີນີ້? ງາມ ເນາະ ເປັນສີທີ່ຊົງໂມເດີນເພິ່ນນິຍົມກັນໃຊ້ ໂດຍສະເພາະຝັ່ງໄທນີ້ຫຼາຍເລີຍພີ່ນ້ອງ ສີນີ້ເນາະ. ຖືວ່າສຸດຍອດ. ອັນນີ້ສີເພິ່ນທາຮອບແລກ ຍັງບໍ່ທັນເບິ່ງ ຍັງບໍ່ທັນຊັດເຈນປານໃດເນາະ ຕ້ອງສອງຮອບສາມຮອບພຸ້ນແຫຼະພີ່ນ້ອງເອີຍ. ການທາສີ ເບິ່ງກ່ອນເດີ ເບິ່ງກ່ອນເດີ ຂໍອະນຸຍາດເດີ. ຮຶບ ນີ້ ນີ້ກະທາງບ່າວຕຽງເພິ່ນຊື້ມາໃຫ້ມື້ວານມື້ກ່ອນພີ່ນ້ອງເອີຍເນາະ ເພິ່ນບອກວ່າບໍ່ມີສີທາພື້ນເນາະ. ແມ່ນ ສີທາພື້ນບໍ່ມີ ເພິ່ນກໍເລີຍເອົາສີໂຕນີ້ແບບຫຼາຍໆ ມັນຈັ່ງໜາວ່າຊັ້ນຊະ. ສີຮອງພື້ນບໍ່ມີ ເພາະວ່າມັນຢູ່ເມືອງນີ້ມັນ ພີ່ນ້ອງເອີຍເນາະ ຂາດເຂີນຫຼາຍຢ່າງ ກໍເລີຍເຮັດໃຫ້ມັນຊັກຊ້າ ຫຼືວ່າບໍ່ຕົງຕາມສະເຕັບປານໃດແດ່ເນາະ ກະເອົາຕາມທີ່ມີວ່າຊັ້ນຊະ. ຖ້າຄັກແທ້ກະຕ້ອງໄດ້ທາສີຮອງພື້ນກ່ອນນັ້ນແຫຼະ ການທາບ້ານພີ່ນ້ອງ ແຕ່ວ່າມັນເນາະ ບໍ່ມີເນາະ. ອັນນີ້ກະ ໂອ້ຍ ງາມເດ້ພີ່ນ້ອງເອີຍ ນີ້ຮອບດຽວເດ້ນີ້ ຊ່າງເພິ່ນເຮັດເນາະ. ສີຄອນບູລີສະຫວ່າງໆເນາະ. ບັດມື້ແລ້ວເຮືອນແລ້ວຫຍັງນີ້ ເພິ່ນເກັບນຳໝູ່ນີ້ກໍບໍ່ແມ່ນງ່າຍເນາະ ນ້ອງພອນເນາະ. ເປັນເທົ່າໃດມື້ພຸ້ນນີ້ ໂຕະຕຽງ ໄມ້ຕອກຫອກຕາມເນາະ. ໂອ້ ຍັງມະຍຸມະຍະຢູ່ພີ່ນ້ອງເອີຍ. ເດີ່ນເຈົ້າຮອດໃສນ້ອງພອນ? ເດີ່ນເຮືອນນີ້ ຄ່ານີ້ ໂອ້ ຄ່ານີ້ ເອົາ ພຸ້ນບໍ່ແມ່ນບໍ່? ໂອ້ ສະເພາະແຕ່ໝ່ອງນີ້ເນາະ. ໄປນີ້ໝ່ອງຫຼັກອັນນີ້ ກ່ຽວລົງຫ້ວຍພຸ້ນ. ບໍ່ຢ້ານຄົນທັງສອງຄົນເລີຍເນາະ ໝູ່ນີ້ກໍບໍ່ຢ້ານ. ທາງບ່າວຕຽງເພິ່ນຍັງບໍ່ທັນມາຄືເກົ່າມື້ນີ້ພີ່ນ້ອງເນາະ. ທາງພວກເຮົາລົງມາກ່ອນ ລົງມາອັບເດດເບິ່ງກ່ອນພີ່ນ້ອງ ເປັນມື້ທີ່ໃກ້ຈະເບິດເວລາແລ້ວວ່າຊັ້ນຊະ ພີ່ນ້ອງເອີຍເນາະ. ເຂົ້າຫຼາຍຫຼາຍ ໃນໜ້າບູດເບິດມື້ເລີຍ ເນາະ. ອີກມື້ນີ້ກັບມື້ອື່ນເນາະ ພີ່ນ້ອງເອີຍ ເຫຼືອອີກມື້ດຽວເທົ່ານັ້ນເນາະ. ຮະ ມື້ອື່ນຊິໄດ້ອຳລາພາຈາກຫວາ? ແມ່ນ ມື້ອື່ນນີ້ໄດ້ພາຈາກແລ້ວ ມື້ອື່ນເນາະ. ກະເມືອເບິດສູ່ຄູ່ສູ່ຄົນແຫຼະ ທີມງານເຮົາມື້ອື່ນ ເພາະວ່າປ່ອຍໃຫ້ຜູ້ໃດຜູ້ໜຶ່ງເມືອຜູ້ດຽວກະເປັນຫ່ວງ ທາງມັນໄກພີ່ນ້ອງເອີຍ. ຢາກຢູ່ອັບເດດໃຫ້ພີ່ໃຫ້ນ້ອງເບິ່ງຢູ່ ແຕ່ວ່າກະເມືອເປັນກຸ່ມເປັນກ້ອນແລ້ວມັນຈັ່ງປອດໄພເນາະ. ເພາະວ່າເສັ້ນທາງມານີ້ ໂອ້ໂຫດພີ່ນ້ອງ. ຮ້ານສາວພອນກະສຳເລັດ ສຳເລັດມື້ນີ້ເລີຍເນາະ. ໂອ້ ທາສີແລ້ວນີ້ກໍສຳເລັດແລ້ວນີ້ ໃສ່ໃບປະຕູ ສຳເລັດມື້ນີ້ ໃຫ້ມັນສຳເລັດມື້ນີ້. ໂຫດອີ່ຫຼີນີ້ພີ່ນ້ອງເອີຍ ຊ່າງເນາະ ຈວດຂະໜາດ. ເອີຍ ອ່ະເນາະ ໃຫ້ນ້ອງພອນເພິ່ນຢືນເບິ່ງວຽກເບິ່ງງານກ່ອນໃຫ້ພີ່ນ້ອງເອີຍ. ຮະ? ຖ່າຍຮູບເລີຍ. ສີຮອບແລກ ມີແຕ່ທາງເທິງນັ້ນແຫຼະເນາະ ບໍ່ໄດ້ເອົາຜ້າປຽກເຊັດ ຈັ່ງຮຸ່ງກວ່ານີ້. ຕ່າງກໍເລັ່ງມື ຄວັນກຸ້ມໆຢູ່ທາງນີ້. ເພິ່ນປັ່ນປູນອອກ ມັນຕິດຂອບປະຕູ. ຂອບປະຕູນີ້ເປັນສີຂາວເນາະ ອ້າຍຊ່າງເນາະ. ຕັດສີຂາວມັນຈະງາມເນາະ. ໄປ ດຽວພາພີ່ພານ້ອງເຂົ້າໄປເບິ່ງຂ້າງໃນກ່ອນ ເພິ່ນເຮັດຂັ້ນຕອນອີ່ຫຍັງຢູ່. ປຶບ ໄປ ເຮືອນເທວະດາ. ອໍ ໃບປະຕູນີ້ເນາະ ງາມອີ່ຫຼີໃບປະຕູນີ້ ຍ້ອມສີເຂົ້າໄປເນາະ ທາສີເຂົ້າໄປ ຮະ? ໄຟມັນຮ້ອນ ມັນໄຟແລ້ວ. ໂອ້ ໂດຍ ໂດຍ ແລ້ວກໍມັນບໍ່ໝຸ່ນຕາມ ມັນບໍ່ເປັນລົມ. ໄຟບໍ່ແຮງ. ຊ່າງເພິ່ນບອກວ່າໄຟມາບໍ່ຮ້ອຍປານໃດມື້ນີ້ວ່າຊັ້ນເນາະ. ໄຟມັນ ໄຟຕົກແດ່ວ່າຊັ້ນ ໄຟບໍ່ຢາກແຮງເນາະ ກໍເລີຍເຮັດໄດ້ແຕ່ອັນດຽວ. ໂອ້ ຄວັນກຸລຸກກຸກກວກເດີ ນ້ອງພອນເດີ ອອກມານອກພີ້ເດີ ມັນຄວັນເດີ ເຢັນລູກ. ເລັ່ງງານເຕັມທີ່ມື້ນີ້ພີ່ນ້ອງເອີຍເນາະ ທາສີທັງນອກ ແລະ ທັງໃນເນາະ. ອັນນີ້ທາງຊ່າງເພິ່ນເຮັດລອງເບິ່ງເນາະ ເພິ່ນເອົາປູນເຮັດເອງພີ່ນ້ອງເອີຍ. ກະຖ້າວ່າບໍ່ມັກກະເອົາອອກໄດ້ເນາະ ນ້ອງພອນເນາະ. ນ້ອງພອນບໍ່ ບອກອັນຢາກໄດ້ໄປຊີ້ບໍ່ ເອົາບໍ່? ເອົາຕຽງ ເອົາຕຽງບໍ່? ໂດຍ ເພາະວ່າມັນໄວເນາະ. ເຮັດເຮືອນຫຼັງນີ້ໄວ ກໍເລີຍບໍ່ຕຽງວ່າໃຫ້ສາຍາເລີຍພີ່ນ້ອງເອີຍ ເຮືອນເທວະດາວ່າຊັ້ນພີ່ນ້ອງເນາະ. ໂອ້ຍ ຢູ່ແລ້ວລ່ຳ ຢູ່ແລ້ວລວຍ ຢູ່ແລ້ວຄ້ຳຄູນເດີນ້ອງເດີເນາະ. ຢູ່ແລ້ວຢູ່ດີມີແຮງ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເນາະ ນະລູກເນາະ. ໂອ້ຍ ໃຫຍ່ເປັນຄົນຮູ້ຜູ້ດີແລ້ວລູກເດີເນາະ. ໃຫຍ່ຂຶ້ນມາເປັນເຈົ້າຄົນນາຍຄົນເນາະ ຮຽນເກັ່ງໆ ເປັນຄົນຮູ້ຜູ້ດີແລ້ວລູກເດີເນາະ. ອ້າວ ໂອ້ ສຽງອີ່ຫຍັງ? ໂອ້ ເພິ່ນຕັດໄມ້ຢູ່ເທິງພູເວີຍພີ່ນ້ອງເອີຍເນາະ ສຽງດັງກ້ອງກາງວານ ຫຼັ່ງລົງມາ. ໄດ້ຂ່າວວ່າພາຍຸເດ້ພີ່ນ້ອງເອີຍ ຊິມາມື້ອື່ນ ໜ້າຊິເປັນທັງນ້ຳຟ້ານ້ຳຝົນໄດ້ມື້ອື່ນນີ້ພີ່ນ້ອງເອີຍເນາະ. ລ່ຳລາພ້ອມສາຍຝົນ ເພາະວ່າເຫັນກົມອຸຕຸເພິ່ນບອກວ່າພາຍຸຊິເຂົ້າວ່າຊັ້ນນະ. ສັນເດ. ນີ້ກະຍັງບໍ່ຄ່ອຍແຫ້ງປານໃດ ແຕ່ວ່າທາໄດ້ຢູ່ພີ່ນ້ອງເອີຍເນາະ. ກະແບບເລັ່ງດ່ວນ ເລັ່ງດ່ວນເນາະ. ເກັບລາຍລະອຽດສີ ທາສີຮອບແລກກ່ອນ. ອັນນີ້ມຸມຊ້າຍມືເນາະ ມຸມຊ້າຍມື ເປັນຝັ່ງຂອງຫ້ວຍ ພີ່ນ້ອງເອີຍເນາະ. ກໍບໍ່ນ້ອຍເດ້ພີ່ນ້ອງເອີຍ ເຮືອນນີ້ເນາະ. ພໍດີ ພໍດີ ແລ້ວກໍບໍ່ເບີດບໍ່ຕ່ຳເນາະ ກຳລັງພໍດີ ພໍດີເລີຍພີ່ນ້ອງເອີຍ. ຕ້ອງໄດ້ຊື້ໃໝ່ຢ່າງດຽວ. ຊື້ອັນໃດຕ້ອງຊື້ປ່ຽນໄດ້. ແຕ່ເກົ່າຄືໃຫ້ປ່ຽນຢູ່ ແຕ່ເກົ່າ. ນີ້ພີ່ນ້ອງເນາະ ໃສ່ປະຕູຮຽບຮ້ອຍເນາະ. ລຸ້ນນີ້ ລຸ້ນນີ້ນະ ລຸ້ນປະຕູນະ. ໃສ່ປ່ອງຢ້ຽມພໍດີໂຕນີ້. ປາເຊົາເອັມ ປັກທຽບນະ. ນີ້ກໍໄດ້ແລ້ວ ນີ້ນະ ສ່ຳນີ້. ບໍ່ ຊິໃສ່ຕົວນ້ອຍນີ້ບໍ່? ບໍ່ ຕົວນ້ອຍນີ້ໃສ່ໄວ້ຕົວນີ້. ຕົວນີ້ຕ້ອງໄປຊື້ມາຕື່ມ. ໄດ້ບໍ່? ບໍ່ໄດ້ບໍ່? ຕົວນີ້ໄດ້ ມັນເບົາເດ້ ມັນໃບນ້ອຍເນາະ ໃສ່ສາມອັນ. ຕົວນີ້ເຂົາໃສ່ຕູ້ໜ້າບ້ານໝົດເລີຍ. ໃສ່ຕົວນີ້ກັບຕົວນີ້ເນາະ. ຊື້ສອງອັນ ຊື້ຕົວນີ້ໃສ່ຕົວນັ້ນໄດ້ລະ ໃສ່ສາມອັນກໍ ຕົວນີ້ໜຶ່ງ ສອງ ສາມ. ຊື້ສອງອັນຕື່ມ ຕົວນັ້ນກໍແມ່ນເນາະ ຕົວນັ້ນເນາະ ມາຍາວເລີຍ. ແມ່ນໆ ສອງ ຍັງຕື່ມອັນໜຶ່ງ ເອົາມາອີກອັນໜຶ່ງເນາະ. ກັບອັນອື່ນແລ້ວ ມັນມີໜຶ່ງ ສອງ ສາມ ໜຶ່ງ ສອງ ສາມ ເປັນຫົກ ແລ້ວຢູ່ນີ້ກໍຫົກເນາະ ເຈັດ. ແຕ່ຊິໃຊ້ຕົວນີ້ບໍ່ໃຊ້ຕົວນີ້ ມັນກໍນ້ອຍຄືກັນບໍ່? ຮະ? ຄືເອົານ້ອຍ ບໍ່ ອັນໄດ້ຢູ່ ເອົາມາເພີ່ມອີກເນາະ. ໄດ້ຢູ່ ໃສ່ສາມອັນ. ໃສ່ເພີ່ມອີກ ມີແຕ່ມາຊື້ເພີ່ມອີກເນາະ. ເອົາຫ້ານີ້ກໍໄດ້ນະ ເພີ່ມກັບໜຶ່ງ ໄດ້ ເພີ່ມອີກກັບໜຶ່ງ. ໄດ້ຢູ່ດອກ ໃບນີ້ມັນນ້ອຍຢູ່. ມັນກວ່າ ພີ່ນ້ອງເອີຍ. ເນາະ ກັບທັກທາຍສຳບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ກະມື້ນີ້ເປັນອີກມື້ໜຶ່ງທີ່ພວກເຮົາຍັງເຄື່ອນໄຫວຢູ່ບ້ານນ້ຳຜາໃຫຍ່ ພີ່ນ້ອງເອີຍເນາະ ເມືອງລ່ອງແຈ້ງ ແຂວງໄຊສົມບູນເນາະ. ກໍຖືວ່ານັບໜ້ອຍຖອຍລົງແລ້ວ ເວລາກໍໄດ້ ພີ່ນ້ອງເອີຍ ສຶກສາ. ມື້ນີ້ກໍເປັນມື້ເກັບງານເນາະ ສີພາຍນອກພາຍໃນ ແລ້ວກໍໃສ່ໃບປະຕູ ພີ່ນ້ອງເອີຍເນາະ. ທັງບານປະຕູປ່ອງຢ້ຽມ ແລ້ວກໍໃບປະຕູໃຫຍ່ເນາະ. ເອົາ ພີ່ນ້ອງເອີຍເນາະ ຍິນດີ ແລະ ດີໃຈນຳນ້ອງເພິ່ນເນາະ. ວຽກງານອາດຈະຍັງບໍ່ສົມບູນແບບເດີພີ່ນ້ອງເນາະ. ມີແຕ່ວ່າໃຫ້ຊ່າງເພິ່ນດຳເນີນການຕໍ່ໄປເນາະ. ບໍ່ວ່າຊິເປັນການໂບກກະໂດໃສ່ພື້ນເນາະ ເອົາເທຕິດກະໂລ ແລ້ວກະເທຮອບຂ້າງບ້ານນີ້ ກະໃຫ້ຊ່າງເພິ່ນເກັບນຳຫຼັງວ່າຊັ້ນຊະ ພີ່ນ້ອງ. ທາງນີ້ເພິ່ນຕິດບານປະຕູ ພີ່ນ້ອງ ຫາກະໄດ້ຄູ່ໜຶ່ງເນາະ ໄດ້ຄູ່ໜຶ່ງ. ແຕ່ວ່າເຮືອນເທວະດາຢູ່ແລ້ວລວຍ ເຮືອນນີ້ ເຮືອນເທວະດາຢູ່ແລ້ວດີ ລວຍ. ກຳລັງທາສີ ທາສີຮອບແລກ ກຳລັງທາສີ ພີ່ນ້ອງເນາະ ໄດ້ຮອບແລກ. ມື້ນີ້ໃຫ້ສຳເລັດວ່າຊັ້ນ ພີ່ນ້ອງເອີຍ. ປະມານນີ້ ພີ່ນ້ອງເອີຍ. ມາຖາມນ້ອງເພິ່ນເລື່ອງທີມງານຈະກັບບ້ານປະ ນ້ອງເພິ່ນສີໜ້າເສົ້າໆເດ້ພີ່ນ້ອງເອີຍເນາະ. ທາງບ່າວຈັນກໍ ໂອ້ ຄອຍງ່ຽງນຳເພິ່ນເດ້ເນາະ ຄອຍງ່ຽງນຳເພິ່ນ ເພາະວ່າເນາະ ລູກນ້ອຍເພິ່ນເມື່ອກີ້ນີ້ກໍອຸ້ມພີ່ນ້ອງເນາະ ຫຼິວມືໃສ່ກໍຢາກມາວ່າຊັ້ນເນາະ ເພາະວ່າບໍ່ເຫັນພໍ່ແຕ່ດົນແລ້ວ ພີ່ນ້ອງເອີຍເນາະ. ເດືອນປາຍແລ້ວວ່າຊັ້ນ ໂອ້ຍເນາະ. ຈັ່ງໃດກໍໃຫ້ກຳລັງໃຈນ້ອງເພິ່ນແລ້ວກັນ ພີ່ນ້ອງເອີຍເນາະ. ຜູ້ໄປກໍໃຫ້ດີມີສຸກເນາະ ໄປສະຫວັນຊັ້ນຟ້າແລ້ວກັນເນາະ ຜູ້ຢູ່ກໍສູ້ຕໍ່ໄປວ່າຊັ້ນຊະ ພີ່ນ້ອງເອີຍເນາະ. ທຸກການສູນເສຍເນາະ ມີກັນທຸກຄົນ ພີ່ນ້ອງເອີຍ ເລື່ອງນີ້ເນາະ ເປັນມະຫັດສະຈັນທຳມະຊາດຂອງມະນຸດເນາະ. ມີເກີດແກ່ເຈັບຕາຍກັນທັງນັ້ນ ບໍ່ວ່າຊິຢູ່ໃສວ່າຊັ້ນ ໜີບໍ່ພົ້ນ ພີ່ນ້ອງເອີຍເນາະ ໄປໄວໄປຊ້າວ່າຊັ້ນຊະ. ໃນກໍລະນີນ້ອງເພິ່ນນີ້ກໍຖືວ່າຄອບຄົວໄປໄວເກີນເນາະ ໄປແບບບໍ່ໄດ້ລ່ຳລາວ່າຊັ້ນຊະ ພີ່ນ້ອງເອີຍ. ກະທຳໃຈຍາກແດ່. ເນາະ ໂອເຄຊະພີ່ນ້ອງເນາະ ທາງຄລິບນີ້ທາງບ່າວຈັນກະຊິຂໍໂຕຈົບຄລິບນີ້ພຽງສ່ຳນີ້ກ່ອນ ພົບພໍ້ກັນໃໝ່ອີກແລ້ວກັນຄລິບໜ້າເດີພີ່ນ້ອງ. ຄລິບນີ້ກະອັບເດດຄວາມຄືບໜ້າມື້ຕໍ່ມື້ເນາະ ຊ່ວງເຊົ້າອັນນີ້ພີ່ນ້ອງເອີຍເນາະ. ກະຊ່າງເພິ່ນກຳລັງເລັ່ງມືທາສີມື້ນີ້ເນາະ ທາສີຕິດບານປະຕູເນາະ ກະຄືຊິສຳເລັດເນາະ ມື້ນີ້ຄາດວ່າສຳເລັດແລ້ວເນາະ. ກະຈ່າຍເງິນ ຄ່າຊ່າງ ແລ້ວກໍຊິພາກັນຍ່າງກັບບ້ານມື້ອື່ນ ພີ່ນ້ອງເອີຍເນາະ. ລຸ້ນກັນວ່ານ້ອງເພິ່ນຊິເປັນຢ່າງໃດໃນໜ້າທີ່ທີ່ພວກເຮົາຈະຈາກໄປ ວ່າຊັ້ນຊະເນາະ. ກະການກັບບ້ານກັບຊ່ອງເຫຼົ່ານີ້ກໍຄືຊິ ຈັກຊິໄດ້ມາຫຼືບໍ່ແຫຼະ ພີ່ນ້ອງເອີຍເນາະ. ຖ້າບຸນຮອດຈອດກ່ຽວກັນ ອາດຈະໄດ້ມາພົບພໍ້ກັນອີກ ພີ່ນ້ອງເອີຍເນາະ ເພາະວ່າມັນໄກ ຢູ່ຄົນລະມຸມເລີຍຂອງປະເທດເນາະ ພາກໃຕ້ ພາກກາງ ພາກເໜືອເນາະ. ກໍຖືວ່າຜ່ານມາສາມແຂວງເດ້ ພີ່ນ້ອງເອີຍເນາະ ແຂວງບໍລິຄຳໄຊເນາະ ແຂວງໄຊຍະ ແຂວງບໍລິຄຳໄຊ ແລ້ວກະແຂວງ ມັນຢູ່ລະຫວ່າງກາງຂອງແຂວງ ອັນວ່າ ນະຄອນຫຼວງວຽງຈັນ ແລ້ວກະມັນເຢື້ອງໆມາທາງພີ້ ແຂວງໄຊສົມບູນ ພີ່ນ້ອງເອີຍເນາະ. ກະຜ່ານສອງສາມເມືອງ ຜ່ານສາມແຂວງເນາະ ຈັ່ງມາຮອດບ້ານນ້ອງເພິ່ນນີ້ ວ່າຊັ້ນຊະ. ຈັ່ງໃດກະພຸ້ນແຫຼະ ພີ່ນ້ອງເນາະ ຄືນີ້ເຮົາມານີ້ກະບໍ່ແມ່ນວ່າເລື່ອງບັງເອີນ ເປັນລິຂິດຟ້າ ເພິ່ນໃຫ້ເຮົາມາສຸດມາຊ່ວຍ ວ່າຊັ້ນຊະ. ກະຂອບພະຄຸນຫຼາຍໆ ສຳລັບທຸກການຕິດຕາມ ແລະ ເບິ່ງຊົມ ພີ່ນ້ອງເນາະ ກະໃຫ້ກຳລັງໃຈຄອບຄົວນີ້ລົ້ນຫຼາມ ວ່າຊັ້ນຊະ. ກະເອົາ ດຽວເບິ່ງກັນຕໍ່ອີກຄລິບໜ້າແລ້ວກັນ ພີ່ນ້ອງ. ຄລິບນີ້ຂໍກ່າວຄຳວ່າ ສະບາຍດີເບິດສູ່ຜູ້ສູ່ຄົນເດີເນາະ. ໄປກ່ອນ ພີ່ນ້ອງເອີຍເນາະ ຝົນກໍຊິມາ ນ້ຳຕາກໍຊິຫຼັ່ງບາດນີ້ ພີ່ນ້ອງເອີຍເນາະ ສຳລັບນ້ອງພອນ.